ໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໄດ້ກຳນົດເອົາວັນທີ 19 ຫາ 21 ພຶດສະພາ 2025 ນີ້ ເປັນມື້ຈັດການສອບເສັງພາກຮຽນ 2 ສົກຮຽນ 2024-2025 ເຊິ່ງມາຮອດປັດຈຸບັນແມ່ນມີຄວາມພ້ອມດ້ານຕ່າງໆແລ້ວ 100 ສ່ວນຮ້ອຍ. ທ່ານນາງ ມະນີວອນ ພາໄຊຍະວົງ ຮອງຜູ້ອຳນວຍການໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 14 ພຶດສະພາ 2025 ນີ້ວ່າ ມາຮອດປັດຈຸບັນນີ້ແມ່ນເປັນໄລຍະທ້າຍຂອງພາກຮຽນ 2 ແລ້ວ, ສະນັ້ນ ທາງໂຮງຮຽນຂອງພວກເຮົາກໍໄດ້ມີການກະກຽມຈັດສອບເສັງພາກຮຽນ 2 ສົກຮຽນ 2024-2025 ເຊິ່ງໄດ້ແຈ້ງໃຫ້ຄູອາຈານໃຫ້ສຳເລັດໂຄງການຫຼັກສູດພາກຮຽນ 2 ກ່ອນວັນທີ 12 ພຶດສະພາ 2025, ໄດ້ທວນຄືນບົດຮຽນໃຫ້ນ້ອງນັກຮຽນ, ໄດ້ກະກຽມຫົວບົດສອບເສັງ, ອາຄານສະຖານທີ່ ແລະ ອຸປະກອນຮັບໃຊ້ການສອບເສັງ. ອີງຕາມແຜນການຂອງສົກຮຽນ 2024-25 ນີ້, ທາງໂຮງຮຽນຂອງພວກເຮົາກໍໄດ້ກຽມພ້ອມໃນການສອບເສັງພາກຮຽນທີ 2 ຊຶ່ງຂ້າພະເຈົ້າຂໍເນັ້ນບາງຈຸດດັ່ງຕໍ່ໄປນີ້. ໜຶ່ງ, ພວກເຮົາເວົ້າເລື່ອງຫຼັກສູດ ແລະ ທົບທວນບົດຮຽນຄືນ, ຊຶ່ງພວກເຮົາໄດ້ແຈ້ງໃຫ້ຄູອາຈານໃຫ້ສຳເລັດໂຄງການຫຼັກສູດໃນພາກຮຽນທີ 2 ກ່ອນວັນທີ 12 ເດືອນ 5 2025. ຫຼັງຈາກນັ້ນ ວັນທີ 12 ພວກເຮົາໄດ້ທວນຄືນບົດຮຽນໃຫ້ແກ່ນ້ອງນັກຮຽນ ແຕ່ຊັ້ນ ມ.1 ຫາຊັ້ນ ມ.7 ຊຶ່ງການທວນຄືນນັ້ນແມ່ນພວກເຮົາໄດ້ມີຫຼາຍຊ່ອງທາງທີ່ວ່າໄດ້ທວນຄືນໃຫ້ແກ່ນັກຮຽນ, ຊຶ່ງໄດ້ໃຫ້ຄຳຖາມໃຫ້ນັກຮຽນໄປຄົ້ນຄວ້າ, ໄດ້ແນະນຳນັກຮຽນຢູ່ໃນຫ້ອງ, ແລ້ວກະໄດ້ເບິ່ງນັກຮຽນທີ່ວ່າມີຄວາມຫຍຸ້ງຍາກໃນການຮຽນ, ໄດ້ແນະນຳເຂົາເຈົ້າຕື່ມເພື່ອໃຫ້ເຂົາເຈົ້າໄດ້ຮຽນທັນໝູ່ ແລ້ວກະສາມາດສອບເສັງຂຶ້ນຫ້ອງໃຫ້ໄດ້. ສອງ ແມ່ນພວກເຮົາໄດ້ກະກຽມບົດສອບເສັງ ທີ່ຈະສອບເສັງໃຫ້ແກ່ນັກຮຽນຊັ້ນ ມ.1 ຫາຊັ້ນ ມ.7 ຊຶ່ງປີນີ້ພວກເຮົາໄດ້ສອບເສັງ ມ.ເລື່ອນ ກັບ ມ.4 ແລະ ມ.7 ແມ່ນພ້ອມກັນເລີຍ, ເພາະວ່າທຸກປີແມ່ນພວກເຮົາໄດ້ແຍກຊັ້ນ ມ.4 ແລະ ມ.7 ໃນການສອບເສັງທົດລອງຕ່າງຫາກ, ແຕ່ສຳລັບປີນີ້ພວກເຮົາໄດ້ເອົາມາສອບເສັງພ້ອມກັນເລີຍ. ສຳລັບຫົວບົດສອບເສັງແມ່ນພວກເຮົາໄດ້ມອບໃຫ້ທາງໜ່ວຍງານວິຊາການເປັນຜູ້ຮັບຜິດຊອບໃນການອອກຫົວບົດສອບເສັງ, ຊຶ່ງໃຫ້ກວມເອົາຫຼັກສູດທີ່ວ່າໄດ້ຮຽນມາ, ແລ້ວກະໃຫ້ມີຄຳຖາມຫຼາກຫຼາຍທີ່ມີຄວາມທັງ ມີຄຳຖາມທີ່ທາງດ້ານການຈື່ຈຳ, ວັດຄວາມເຂົ້າໃຈ ແລ້ວກະຄວາມສາມາດໃນການແກ້ບົດຮຽນຕ່າງໆ, ບົດສອບເສັງຕ່າງໆ. ຊຶ່ງສຳລັບ ມ.ເລື່ອນ ແມ່ນພວກເຮົາໄດ້ເຮັດປະລະໄນ 40 ເປີເຊັນ ແລະ ອັດຕະໄນ 60 ເປີເຊັນ, ແຕ່ສຳລັບການທົດລອງ ມ.4 ແລະ ມ.7 ແມ່ນພວກເຮົາເອົາປະລະໄນ 100 ເປີເຊັນ ຄືກັນກັບສອບເສັງແທ້. ສະນັ້ນແມ່ນວຽກນີ້ພວກເຮົາໄດ້ມອບໃຫ້ທາງໜ່ວຍງານວິຊາການ. ສາມ ແມ່ນພວກເຮົາໄດ້ເນັ້ນເລື່ອງອາຄານສະຖານທີ່. ສຳລັບຫ້ອງຮຽນ, ຫ້ອງສອບເສັງ ແມ່ນພວກເຮົາໄດ້ເບິ່ງຄືນເລື່ອງໂຕະຕັ່ງ, ພັດລົມ, ໄຟຕ່າງໆ, ເລື່ອງຄວາມສະອາດ, ໄດ້ປັບໂຕະຕັ່ງໃຫ້ມັນຢູ່ໃນຕາມມາດຕະຖານຂອງການສອບເສັງ, ແລ້ວກະເລື່ອງຄວາມສະອາດ, ຜ້າກັ້ງ, ຜ້າປູໂຕະ ຕ້ອງໄດ້ຊັກເບິດເນາະ, ແລ້ວກະເດີ່ນຕັດຫຍ້າ, ຫ້ອງນ້ຳ ພວກເຮົາກໍໄດ້ກະກຽມເປັນທີ່ຮຽບຮ້ອຍແລ້ວ ສຳລັບອາຄານສະຖານທີ່. ແລ້ວອີກອັນໜຶ່ງແມ່ນເລື່ອງອຸປະກອນສຳລັບການສອບເສັງ, ພວກເຮົາກະໄດ້ກັອບປີ້ບົດສອບເສັງໃຫ້ແກ່ນັກຮຽນເນາະ, ພວກເຮົາຈະບໍ່ໄດ້ໃຫ້ນັກຮຽນຂຽນໃສ່ເຈ້ຍຂອງເຂົາເຈົ້າເອງ, ພວກເຮົາໄດ້ກັອບປີ້ບົດສອບເສັງເປັນທີ່ຮຽບຮ້ອຍ ແລ້ວກະເຈ້ຍຄິດໄລ່ທຸກຢ່າງ ພວກເຮົາໄດ້ກະກຽມເປັນທີ່ຮຽບຮ້ອຍແລ້ວ. ພວກເຮົາໄດ້ເນັ້ນເລື່ອງລະບຽບໃນການສອບເສັງ, ຂັ້ນຕອນໃນການສອບເສັງ, ລະບຽບຢູ່ໃນຫ້ອງສອບເສັງຕ້ອງປະຕິບັດແນວໃດ, ພວກເຮົາໄດ້ມີກົດລະບຽບອອກມາສຳລັບນັກຮຽນ ແລ້ວກະໄດ້ແຈ້ງນັກຮຽນເປັນທີ່ຮຽບຮ້ອຍແລ້ວ. ແລະ ເນັ້ນອີກຢ່າງໜຶ່ງແມ່ນ ສຳລັບການນຸ່ງຖືຂອງນັກຮຽນທຸກຄົນແມ່ນໃຫ້ປະຕິບັດຕາມລະບຽບຂອງໂຮງຮຽນ, ບໍ່ວ່າຈະເປັນຊຸດນັກຮຽນ, ຊົງຜົມ, ປ້າຍເສື້ອ, ສິ້ນ, ສະແອວ, ເກີບ ຕ້ອງແມ່ນຕາມລະບຽບຂອງໂຮງຮຽນຢ່າງເຂັ້ມງວດ. ສະເພາະການສອບເສັງພາກຮຽນ 2 ທາງໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໄດ້ກຳນົດເອົາວັນທີ 19 ຫາ 21 ພຶດສະພາ 2025 ນີ້, ເຊິ່ງຊັ້ນ ມ.1 ເຖິງ ມ.6 ຍົກເວັ້ນ ມ.4 ຈະສອບເສັງເກົ້າວິຊາຄື ພາສາລາວວັນນະຄະດີ, ເຄມີສາດ, ປະຫວັດສາດ, ຟີຊິກສາດ, ຊີວະວິທະຍາ, ສຶກສາພົນລະເມືອງ, ຄະນິດສາດ, ພາສາອັງກິດ ແລະ ວິຊາພູມສາດ. ສຳລັບກຳນົດການສອບເສັງ ຫຼືວ່າຕາຕະລາງສອບເສັງຂອງພວກເຮົາ, ພວກເຮົາໄດ້ຈັດຢູ່ສອງແບບ. ແບບທີໜຶ່ງຫັ້ນແມ່ນພວກເຮົາສອບເສັງວິຊາທີ່ບໍ່ໄດ້ຢູ່ໃນຕາຕະລາງ, ເຊັ່ນ ເຮົາຈະມີວິຊາເສີມ ຄືໂຮງຮຽນຂອງພວກເຮົາຈະມີວິຊາເສີມຫຼາຍວິຊາເນາະ, ຈະເປັນວິຊາ ຄືພາສາຕ່າງປະເທດນີ້ແມ່ນພວກເຮົາຈະມີພາສາຝຣັ່ງ, ພາສາອັງກິດ, ພາສາຈີນ, ພາສາຍີ່ປຸ່ນ, ພາສາເກົາຫຼີ ແລະ ທີ່ມາໃນປີນີ້ແມ່ນພາສາຣັດເຊຍ. ແລ້ວກໍຈະມີດົນຕີ, ມີແຕ້ມ, ມີວິຊາເຕັກໂນ ແລ້ວກະວິຊາ ICT. ຈຳນວນວິຊາເຫຼົ່ານີ້ແມ່ນພວກເຮົາໃຫ້ເສັງກ່ອນ ຄືເສັງຢູ່ໃນຊ່ວງວັນທີ 12 ຫາວັນທີ 16 ແລະ ວິຊາອື່ນໆລະແມ່ນທວນຄືນ. ແຕ່ສຳລັບວັນທີ 19 ເປັນຕົ້ນໄປ 19 20 21 ແມ່ນພວກເຮົາຈະສອບເສັງພາກຮຽນທີ 2 ໂດຍເນັ້ນເກົ້າວິຊາຫຼັກຢູ່ໃນຕາຕະລາງ ຈະເລີ່ມແຕ່ວັນທີ 19 20 21 ເປັນເວລາ 3 ມື້ຢູ່ໃນຫັ້ນ. ຫຼັງຈາກນັ້ນພວກເຮົາກໍຈະກວດບົດຕໍ່ ຍັງອີກ 2 ມື້ຢູ່ໃນອາທິດນັ້ນ ແມ່ນກວດບົດໃຫ້ສຳເລັດ ແລ້ວກະສະຫຼຸບສັງລວມຄະແນນ ແລ້ວກະສົ່ງໃຫ້ສຶກສາເມືອງຈັນທະບູລີ ແລ້ວກະພະແນກສຶກສາ. ສຳລັບການສອບເສັງແມ່ນພວກເຮົາ 40 ຄົນຕໍ່ຫ້ອງ ເພາະວ່າໂຮງຮຽນຂອງພວກເຮົາມີທັງໝົດ 82 ຫ້ອງ. ຖ້າວ່າພວກເຮົາເສັງພ້ອມກັນ ກໍຈະແມ່ນນັກຮຽນຈະປົກກະຕິຢູ່ໃນຫ້ອງນັ້ນ, ແຕ່ວ່າພວກເຮົາຈະສັບຊັ້ນ ຄືຕົວຢ່າງວ່າ ມ.1 ຈະຄວບກັບ ມ.7 ຫຼືວ່າ ມ.6 ຫຼື ມ.2 ຈະຄວບກັບ ມ.5 ແບບນີ້ເນາະ ໃນໂຮງຮຽນຂອງພວກເຮົາ ເພາະວ່າພວກເຮົາບໍ່ມີຫ້ອງທີ່ຈະຫຼຸດຈຳນວນນັກຮຽນລົງແລ້ວ ເພາະວ່າມັນມີທັງໝົດ 82 ຫ້ອງ. ສະນັ້ນລະພວກເຮົາໄດ້ຈັດ ມີແຕ່ວ່າພວກເຮົາຈັດນັກຮຽນເຂົ້າຄູ່ກັນລະຫວ່າງ ມ.ຕົ້ນ ກັບ ມ.ປາຍ ແລະ ສຳລັບຄູຍາມແມ່ນບາງຫ້ອງຈະມີໜຶ່ງຄົນ ບາງຫ້ອງຈະມີສອງຄົນ ເນື່ອງຈາກວ່າຄູຂອງພວກເຮົາຈຳນວນໜຶ່ງແມ່ນລາພັກ ເຈັບເປັນ ແລ້ວກໍຈຳນວນໜຶ່ງກໍຈະເຮັດວຽກການສອບເສັງຢູ່ດ້ານນອກ ຮັບໃຊ້ການສອບເສັງ. ສະນັ້ນລະຍາມແມ່ນບາງຫ້ອງຈະແມ່ນໜຶ່ງຄົນ ບາງຫ້ອງຈະແມ່ນສອງຄົນເຈົ້າ. ໂດຍລວມແລ້ວ ການກະກຽມຄວາມພ້ອມສອບເສັງພາກຮຽນທີ 2 ຂອງພວກເຮົານີ້ແມ່ນທາງໂຮງຮຽນ ມສ ວຽງຈັນ ພ້ອມທັງຄະນະໂຮງຮຽນ ແລ້ວກະຄູອາຈານໄດ້ຕັ້ງໃຈເຮັດໃຫ້ມັນສຳເລັດ ເພາະວ່າເພື່ອໃຫ້ບັນລຸຕາມເປົ້າໝາຍຂອງໂຮງຮຽນທີ່ວາງໄວ້. ທ້າຍນີ້ ຂ້າພະເຈົ້າຂໍຮຽກຮ້ອງມາຍັງທ່ານຜູ້ປົກຄອງນັກຮຽນທຸກທ່ານ ຊ່ວຍເບິ່ງແຍງລູກຫຼານ, ແນະນຳໃນການຄົ້ນຄວ້າບົດຮຽນຢູ່ບ້ານ ໃຫ້ເຂົາເຈົ້າໄດ້ຄົ້ນຄວ້າບົດຮຽນໄດ້ດ້ວຍຕົນເອງ. ນີ້ກໍເປັນສິ່ງໜຶ່ງທີ່ວ່າຈະເຮັດໃຫ້ເຂົາເຈົ້າມີຄວາມໝັ້ນໃຈຂຶ້ນໃນເວລາສອບເສັງ, ໃຫ້ກຳລັງໃຈ ແລະ ອວຍພອນໃຫ້ລູກຫຼານປະສົບຜົນສຳເລັດໃນການສອບເສັງພາກຮຽນທີ 2. ນອກຈາກນີ້ພວກເຮົາກໍຂໍຮຽກຮ້ອງມາຍັງຜູ້ປົກຄອງນັກຮຽນ ຊ່ວຍອະທິບາຍເນັ້ນເຖິງກົດລະບຽບໃນການສອບເສັງ. ນອກຈາກການສອບເສັງຢູ່ໃນຫ້ອງແລ້ວ ກໍຂໍໃຫ້ເນັ້ນເລື່ອງການນຸ່ງຖືຂອງນັກຮຽນ ຂອງລູກຫຼານຕົນເອງເນາະ ໃຫ້ຖືກຕາມລະບຽບຂອງໂຮງຮຽນ ແລ້ວກະມາທັນໂມງເວລາໃນການສອບເສັງ, ມາກ່ອນຊົ່ວໂມງສອບເສັງກ່ອນ 30 ນາທີ ເພື່ອຫຼີກລ່ຽງການຂາດສອບເສັງ. ມາຮອດປັດຈຸບັນ ຖືວ່າໂຮງຮຽນມັດທະຍົມສຶກສາສົມບູນວຽງຈັນ ແມ່ນມີຄວາມພ້ອມຈັດການສອບເສັງພາກຮຽນ 2 ແລ້ວ 100 ສ່ວນຮ້ອຍ ແລະ ເພື່ອຮັບປະກັນໃຫ້ການສອບເສັງບັນລຸຄາດໝາຍທີ່ວາງໄວ້, ຍັງໄດ້ຮຽກຮ້ອງມາຍັງຜູ້ປົກຄອງນັກຮຽນ ໃຫ້ເອົາໃຈໃສ່ການປະຕິບັດໂມງເວລາ, ໂດຍສະເພາະການມາສົ່ງລູກຫຼານ ຕ້ອງໃຫ້ທັນກັບໂມງເວລາທີ່ທາງໂຮງຮຽນໄດ້ກຳນົດໄວ້. ນອກຈາກນີ້, ການປະຕິບັດກົດລະບຽບ, ໂດຍສະເພາະການນຸ່ງຖື ຕ້ອງໃຫ້ຖືກຕ້ອງ ແລະ ສອດຄ່ອງກັບລະບຽບທີ່ທາງໂຮງຮຽນວາງອອກຢ່າງເຂັ້ມງວດ.